ເອົາເນາະທຸກຄົນ, ຫຼັງຈາກເຮົາກິນເຂົ້າແລ້ວ ມື້ນີ້ກໍຊິໄປຊື້ຂັນໝາກເປັງເນາະທຸກຄົນ ເພື່ອເອົາໄປບູຊາ ຫຼືວ່າຂໍພອນເນາະທຸກຄົນເນາະ. ຄັ້ງແລກໃນຊີວິດທີ່ບ່າວເຈໄດ້ມາວັດມະຫາໂຊກ, ຢາກມາແຕ່ດົນແລ້ວ ແຕ່ບໍ່ມີໃຜພາມາເນາະ. ລ່າສຸດກໍຄືໝູ່ເອີ້ນເນາະ, ໝູ່ຊວນມາ ກໍເລີຍໄດ້ມາເນາະທຸກຄົນ. ຖືວ່າບຸນຮອດຍອດເຖິງເດ້ທຸກຄົນ ເພາະວ່າບ່າວເຈຢາກມາຕະຫຼອດ ແຕ່ວ່າບໍ່ມີໝູ່ມາ. ມື້ທີ່ໝູ່ຊວນບ່າວເຈມາ ບ່າວເຈກໍໄດ້ອອກນາກັບແມ່ ພໍດີສວນທາງ ແລ້ວໝູ່ກໍເລີຍຊວນມາເນາະ. ຖືວ່າເປັນບຸນອີ່ຫຼີທີ່ໄດ້ມາເນາະທຸກຄົນເນາະ ເພາະວ່າບ່າວເຈຄິດຢາກມາຕັ້ງແຕ່ປີກາຍນີ້ເນາະ ຈົນລ່າສຸດກໍບ່າວເຈກໍໄດ້ມາເນາະທຸກຄົນ. ເຮົາມາວັດມື້ນີ້ກໍສີ່ຄົນເນາະ ມານຳດຽວກັນເນາະທຸກຄົນ. ຖ້າບໍ່ໄດ້ເຈີໝູ່ນີ້ ຖືວ່າບໍ່ມີໂອກາດໄດ້ມາເລີຍເນາະທຸກຄົນເນາະ. ຖືວ່າເປັນບຸນບ່າວເຈອີ່ຫຼີທີ່ໄດ້ມາໃນຄັ້ງນີ້ເນາະທຸກຄົນ ແລ້ວກໍໄດ້ມາຂໍພອນເລີຍ. ບ່າວເຈກໍເປັນຄົນມັກເຮັດບຸນ ຫຼືວ່າມັກມາຂໍພອນ ຫຼືວ່າມັກໄປເຮັດຕາມວັດຕ່າງໆຢູ່ເນາະ. ເຖິງແຕ່ລະຄລິບບ່າວເຈຊິເວົ້າບໍ່ມ່ວນ ຫຼືວ່າປາກຫຼາຍ ແຕ່ກໍໃຈດີເດີທຸກຄົນ. ແລະທີ່ສຳຄັນຄືບ່າວເຈກໍມັກເຮັດບຸນນຳອີກ. ທີ່ບ່າວເຈເວົ້າລົງໄປໃນຄລິບກໍຄືການເອັນເຕີເທນ ຫຼືວ່າຄອນເຊັບຂອງແຕ່ລະຄົນເນາະ ອາດຊິບໍ່ຄືກັນເນາະທຸກຄົນ. ມື້ນີ້ບ່າວເຈໄດ້ມາເຮັດບຸນ ຫຼືວ່າໄດ້ມາຂໍພອນນີ້ ຄືບ່າວເຈອີ່ມອົກອີ່ມໃຈເນາະທຸກຄົນ ຖືວ່າອີ່ມບຸນຫັ້ນແຫຼະເນາະທຸກຄົນເນາະ. ເພາະວ່າບ່າວເຈກໍບໍ່ຄິດບໍ່ຝັນເລີຍວ່າຊິໄດ້ມາວັດມະຫາໂຊກເນາະທຸກຄົນ ຖືວ່າເປັນບຸນຮອດອີ່ຫຼີ. ນີ້ແຫຼະເພິ່ນວ່າຄວາມພະຍາຍາມຢູ່ທີ່ໃດ ຄວາມສຳເລັດຢູ່ທີ່ນັ້ນເນາະທຸກຄົນ. ຄືເຮົາພະຍາຍາມທີ່ຢາກຈະມາ ລ່າສຸດກໍຄືໄດ້ມາເນາະທຸກຄົນເນາະ. ນີ້ກໍຄືສະຖານທີ່ຂອງວັດມະຫາໂຊກເນາະທຸກຄົນ ກໍຄືອັນສະອາດຫູສະອາດຕາເນາະທຸກຄົນ. ມື້ນີ້ທີ່ບ່າວເຈມາກໍຄືບັນຍາກາດນີ້ກໍຄືພໍດີພໍດີເນາະທຸກຄົນ ບໍ່ຮ້ອນບໍ່ໜາວເນາະ ພໍດີງາມເນາະທຸກຄົນ. ບັນຍາກາດ ແລະ ສະຖານທີ່ກໍຄືສວຍສົດງົດງາມເນາະທຸກຄົນເນາະ. ສະຖານທີ່ທ່ອງທ່ຽວ ຫຼືວ່າບ່ອນມາຂໍພອນນີ້ກໍຢູ່ເມືອງອາດສະພັງທອງ ແຂວງສະຫວັນນະເຂດ ແຕ່ບ່າວເຈບໍ່ຮູ້ຊື່ບ້ານເນາະ ຕ້ອງຂໍໂທດນຳຫຼາຍໆ ແຕ່ກໍຊິບອກເສັ້ນທາງເອົາເດີເນາະທຸກຄົນເດີ. ຖ້າທຸກຄົນຂີ່ຂຶ້ນມາທາງດົງເຫັນ ແລະແມ່ນຢູ່ເບື້ອງຂວາມືເດີທຸກຄົນ. ຖ້າທຸກຄົນຂີ່ລົງມາທາງເມືອງພະລານ ແລະແມ່ນຢູ່ເບື້ອງຊ້າຍມືເນາະທຸກຄົນເນາະ. ເພິ່ນກໍຊິມີປ້າຍບອກຢູ່ເນາະ ຫຼືວ່າປ້າຍນ້ອຍໆເນາະທຸກຄົນ ກໍຊິໄດ້ຮູ້ຢູ່. ຖ້າທຸກຄົນຂີ່ມາທາງດົງເຫັນ ກໍຊິເຫັນພະທີ່ ຫຼືວ່າເຈດີທີ່ບ່າວເຈຖ່າຍລົງເນາະທຸກຄົນເນາະ. ສະຖານທີ່ແຫ່ງນີ້ກໍເປັນສະຖານທີ່ທີ່ຂຶ້ນຊື່ລືຊາເນາະທຸກຄົນ. ຜູ້ໃດມາຂໍພອນອີ່ຫຍັງກໍຖືວ່າປະສົບຜົນສຳເລັດເນາະທຸກຄົນເນາະ. ບ່າວເຈກໍເລີຍຄິດຢາກມາເນາະທຸກຄົນ ກໍຖືວ່າບຸນຮອດຍອດເຖິງເນາະ ທີ່ບ່າວເຈໄດ້ມາຂໍພອນເນາະທຸກຄົນເນາະ. ກໍຊິມີຢູ່ໝູ່ເພື່ອນເນາະ ພໍດີສີ່ ຫຼືວ່າຫົກຄົນນີ້ແຫຼະ ມານຳດຽວເນາະທຸກຄົນ. ສຳລັບມື້ນີ້ກໍຖືວ່າອີ່ມບຸນ ແລະກໍອີ່ມພອນທີ່ບ່າວເຈຂໍເນາະທຸກຄົນ. ຫຼັງຈາກນີ້ບ່າວເຈກໍຊິໄດ້ເດີນທາງກັບກ່ອນເນາະທຸກຄົນ ແຕ່ວ່າໄປອີ່ລົມຊົມວິວກ່ອນຈັກບາດເນາະທຸກຄົນເນາະ. ສະຖານທີ່ກໍຄືສະອາດຫູສະອາດຕາເນາະທຸກຄົນເນາະ. ຖ້າຜູ້ໃດຢາກມາທ່ຽວກໍມາທ່ຽວໄດ້ເນາະທຸກຄົນ.